ສາເຫດດັດແກ້ຮື້ຖອນບາງສະຖານີ ແລະ ຄູກັ້ນຂອບທາງລົດເມ BRT. ສຽງຂອງປະຊາຊົນແມ່ນສຳຄັນຫຼາຍຕໍ່ການພັດທະນາປະເທດ. ເຊັ່ນດຽວກັບໂຄງການລົດເມດ່ວນ BRT ພາຍຫຼັງເຫັນວ່າມີສຽງສະທ້ອນໄປໃນຫຼາຍແງ່, ລັດກໍຄືກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງໄດ້ອອກແຈ້ງການດັດປັບແບບກໍ່ສ້າງບາງຈຸດບາງບ່ອນ ໂຄງການກໍ່ສ້າງທາງລົດເມ BRT. ທັງນີ້ກໍເພື່ອແກ້ໄຂບັນຫາການຈະລາຈອນມີການຕິດຂັດໃນຕົວເມືອງທີ່ຕິດຂັດເພີ່ມຂຶ້ນ. ມີຫາງສຽງຈົ່ມວ່າຈາກສັງຄົມເປັນຈຳນວນຫຼວງຫຼາຍ. ອີງຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ໜັງສືສະເໜີຂອງນະຄອນຫຼວງວຽງຈັນ ແລະ ຕາມການຕົກລົງເຫັນດີເປັນເອກະພາບຂອງຄະນະນຳກະຊວງໂຍທາທິການ ແລະ ຂົນສົ່ງ ວັນທີ 26 ກັນຍາ 2025 ນີ້, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ອອກແຈ້ງການກ່ຽວກັບທິດຊີ້ນຳການຈັດຕັ້ງປະຕິບັດໂຄງການກໍ່ສ້າງທາງລົດເມ BRT ຢູ່ນະຄອນຫຼວງວຽງຈັນ ເພື່ອແກ້ໄຂບັນຫາການຈະລາຈອນຕິດຂັດໃນຕົວເມືອງ, ໂດຍມອບໃຫ້ໂຄງການດັດປັບແບບກໍ່ສ້າງບາງຈຸດບາງບ່ອນຄື ໜຶ່ງ ໃຫ້ຮີບຮ້ອນຮື້ຖອນສະຖານີທີ່ຕັ້ງຢູ່ກາງທາງສອງສະຖານີຕາມຖະໜົນເສດຖາທິລາດ, ແຕ່ເຂດວັດອົງຕື້ລົງມາຫາຫໍຄຳ ຈົນຮອດແລວເສັ້ນທາງໜ້າສະຖານທູດຝຣັ່ງ ແລະ ໃຫ້ຄົ້ນຄວ້າສ້າງສະຖານີໃໝ່ປ່ຽນແທນຢູ່ແຄມທາງຕາມຄວາມເໝາະສົມ. ສອງ ໃຫ້ຮີບຮ້ອນຮື້ຖອນຄູກັນຂອບທາງລົດເມ ຫຼື ເຄີຍແບ່ງເລນສະເພາະຂອງ BRT ທີ່ກໍ່ສ້າງແລ້ວ ຢູ່ເສັ້ນທາງແຕ່ໄຟແດງຖະໜົນໄກສອນພົມວິຫານ ຫາເສັ້ນທາງ 450 ປີ ເຂົ້າຫາມະຫາວິທະຍາໄລແຫ່ງຊາດດົງໂດກ ແລະ ຫັນມາເປັນການແຕ້ມເສັ້ນຈະລາຈອນປ່ຽນແທນ ລວມທັງບັນດາເສັ້ນທາງທີ່ກຳລັງຈະກໍ່ສ້າງຕື່ມ. ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເປັນໂຄງການບຸລິມະສິດຂອງລັດຖະບານ, ກໍຄືຂອງກະຊວງໂຍທາທິການ ແລະ ຂົນສົ່ງ ແລະ ອົງການປົກຄອງນະຄອນຫຼວງວຽງຈັນ. ສະນັ້ນ, ບັນດາຂະແໜງການທີ່ກ່ຽວຂ້ອງ ຕ້ອງເພີ່ມທະວີການຄຸ້ມຄອງຊຸກຍູ້ການຈັດຕັ້ງປະຕິບັດໂຄງການໃຫ້ສຳເລັດໂດຍໄວ. ແຕ່ເຫັນວ່າມາຮອດປັດຈຸບັນ, ການກໍ່ສ້າງເຮັດໃຫ້ການຈະລາຈອນໃນຕົວເມືອງມີຄວາມຕິດຂັດເພີ່ມຂຶ້ນ, ມີຫາງສຽງຈົ່ມວ່າຈາກສັງຄົມເປັນຈຳນວນຫຼວງຫຼາຍ. ເພື່ອແກ້ໄຂບັນຫາສະເພາະໜ້າ ກໍຄືແກ້ໄຂຫາງສຽງຈົ່ມວ່າຈາກສັງຄົມ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີຄວາມເປັນເອກະພາບສູງກັບນະຄອນຫຼວງວຽງຈັນ ໃຫ້ໂຄງການດັດປັບແບບກໍ່ສ້າງບາງຈຸດບາງບ່ອນຄືດັ່ງກ່າວ.